ສະບາຍດີທຸກຄົນ, ມື້ນີ້ຈະເອົາພາບບັນຍາກາດ ພາບມຸມສູງຂອງເມືອງລ້ອງຊານ ແຂວງໄຊສົມບູນມາຝາກທຸກຄົນເດີ້. ເຂດທີ່ເຮົາເຫັນຢູ່ທາງໜ້ານີ້ກໍຄື ຈະແມ່ນບ້ານຄອນວັດ ເມືອງລ້ອງຊານ ແຂວງໄຊສົມບູນເນາະ. ແລະ ຂົວທີ່ເຮົາເຫັນນີ້ກໍຄືແມ່ນຂົວແມ່ນ້ຳຊານ ທີ່ຂ້າມລະຫວ່າງຈາກບ້ານຄອນວັດໄປຫາບ້ານຫີນສໍເດີ້. ແມ່ນ້ຳຊານນີ້ກໍຖືວ່າເປັນແມ່ນ້ຳສາຍຫຼັກເນາະ, ເປັນໝາກຫົວໃຈຂອງເມືອງລ້ອງຊານເລີຍເດີ້ ເພາະວ່າມັນຈະໄຫຼຜ່ານໝູ່ບ້ານແຕ່ລະໝູ່ບ້ານຢູ່ເມືອງລ້ອງຊານເນາະ, ແລ້ວມັນກໍຊິໄຫຼໄປສູ່ອ່າງນ້ຳງື່ມເນາະ. ອັນນີ້ກໍຈະເປັນຂົວຂ້າມແມ່ນ້ຳຊານເນາະ, ແລ້ວໝູ່ບ້ານທີ່ເຮົາເຫັນຢູ່ທາງໜ້ານີ້ກໍຄືຈະເປັນບ້ານຫີນສໍເດີ້. ເສັ້ນທາງໄປບ້ານນ້ອງອູກໍຈະໄປເສັ້ນທາງນີ້ແຫຼະ, ຜ່ານບ້ານຫີນສໍກ່ອນ ແລ້ວຈັ່ງຄ່ອຍຮອດບ້ານໂພນມ່ວງເນາະ. ການຕັ້ງຖິ່ນຖານບ້ານເຮືອນຂອງຄົນທີ່ຢູ່ໃນເຂດນີ້ກະປະມານນີ້ເລີຍເນາະທຸກຄົນເນາະ, ເພິ່ນກະຊິຕັ້ງຕາມແຄມທົ່ງພຽງໄປແບບນີ້ເນາະ, ເພາະວ່າເມືອງເຮົານີ້ກະບໍ່ໄດ້ເປັນທົ່ງພຽງໝົດເນາະ, ເພາະວ່າມີພູອ້ອມຮອບເມືອງໝົດແບບນີ້ເລີຍ. ຕອນເວລາທີ່ເຮົາກຳລັງບັນທຶກພາບນີ້ເປັນເວລາປະມານ 7 ໂມງເຊົ້າເນາະ, ຍັງມີໝອກຫຼາຍແບບນີ້ເລີຍ ເພາະວ່າມື້ຄືນນີ້ຝົນຕົກເນາະ. ປະຊາຊົນທີ່ອາໄສຢູ່ໃນເມືອງຂອງພວກເຮົາກໍຄືຈະປະກອບມີຢູ່ສີ່ຊົນເຜົ່າເດີ້, ມີຊົນເຜົ່າມົ້ງ, ຊົນເຜົ່າກຶມມຸ, ຊົນເຜົ່າອິວມຽນ ແລ້ວກະຊົນເຜົ່າລາວລຸ່ມເນາະ. ປະຊາຊົນຢູ່ເຂດນີ້ຫັ້ນກະສ່ວນຫຼາຍກະຈະແມ່ນອາໄສການປູກຢາງພາລາເນາະທຸກຄົນເນາະ. ບາງຄົນເພິ່ນກະຄ້າຂາຍ, ບາງຄົນກະເປັນພະນັກງານລັດຖະກອນ, ບາງຄົນກໍເປັນພະນັກງານລັດຖະກອນແດ່ ແລ້ວກະເຮັດສວນຢາງແດ່, ປູກຝັງ, ລ້ຽງສັດ, ປູກຜັກເນາະ. ດິນທັງສອງຟາກຝັ່ງຂອງນ້ຳຊານນີ້ນະ ຖ້າແມ່ນຕົກຍາມແລ້ງມາເນາະ ປະມານເດືອນ 11 ເດືອນ 12 ນີ້ກໍຄື ປະຊາຊົນຢູ່ເຂດບ້ານຫີນສໍນີ້ແມ່ນຈະພາກັນມາປູກຜັກຢູ່ຕາມລຽບແຄມນ້ຳນີ້ແຫຼະທຸກຄົນ, ແລ້ວກະເອົານ້ຳຊານນີ້ຂຶ້ນໄປຫົດຜັກເນາະ. ຖ້າຮອດບັນຍາກາດທີ່ເຂົາເຈົ້າປູກຜັກແລ້ວ ນ້ອງອູຊິມາບິນໂດຣນ ແລ້ວກະເອົາພາບມາຝາກທຸກຄົນເດີ້. ທາງໜ້ານ້ອງອູນີ້ແຫຼະ ອັນຈະເປັນບ່ອນທີ່ເຂົາເຈົ້າປູກຜັກແຕ່ລະປີເນາະ, ແຕ່ວ່າຊ່ວງນີ້ກໍຄືປູກບໍ່ໄດ້ ເພາະວ່ານ້ຳຂຶ້ນ ແລ້ວກໍຈະມີນ້ຳຖ້ວມ. ອັນນີ້ກໍຈະແມ່ນແຖວຕົວເມືອງ ເມືອງລ້ອງຊານລະເດີ້ທຸກຄົນເດີ້, ບ້ານຄອນວັດ. ແຕ່ກ່ອນນີ້ເຂດນີ້ຈະມີຕະຫຼາດ, ຕະຫຼາດທີ່ແບບວ່າມີທັງຕະຫຼາດສົດ ແລ້ວກໍຕະຫຼາດຂາຍເສື້ອຜ້າອີ່ຫຍັງທີ່ແບບວ່າຈຸ້ມຢູ່ບ່ອນດຽວກັນເນາະ. ແຕ່ວ່າ ນະ ປັດຈຸບັນນີ້ກະມີການຂະຫຍາຍຕະຫຼາດໄປບ້ານໂພນເຫຼົ່າພຸ້ນແດ່ ແລ້ວກະເຂດນີ້ກໍຄືຈະເປັນພຽງເຂດໂຮງຮຽນເນາະ ແລ້ວກະຊິມີຕະຫຼາດກັນ ຕະຫຼາດສົດກະຊິຢູ່ນີ້ກະມີ ແຕ່ວ່າຢູ່ບ້ານໂພນເຫຼົ່າພຸ້ນກະມີເນາະ. ອັນເດີ່ນກວ້າງໆທີ່ເຮົາເຫັນຢູ່ທາງໜ້ານີ້ກໍຄືຈະເປັນເດີ່ນໂຮງຮຽນ ມສ ລ້ອງຊານເດີ້. ອູກະເຂົ້າໂຮງຮຽນຢູ່ນີ້ແຫຼະ, ເຂົ້າຕັ້ງແຕ່ ມ.1 ຈົນຈົບ ມ.7 ເລີຍເນາະ, ຈັ່ງຄ່ອຍໄດ້ໄປຮຽນຕໍ່ຢູ່ວຽງຈັນ. ເວລາເຮົາຖ່າຍພາບມຸມສູງຂຶ້ນມາແລ້ວ ທຸກຄົນຈະເຫັນແຕ່ຕົ້ນໄມ້ເຕັມໄປໝົດເລີຍເນາະທຸກຄົນເນາະ, ແລ້ວກະມີໝອກອ້ອມຮອບພູແບບນີ້ເລີຍ. ອັນນີ້ກໍຄືເປັນບັນຍາກາດປົກກະຕິຂອງໃນເມືອງຂອງນ້ອງອູເດີ້, ກໍຄືມັນເປັນເລື່ອງປົກກະຕິສຳລັບພວກເຮົາໄປແລ້ວເນາະ ທີ່ຈະຕື່ນມາເຫັນໝອກແບບນີ້. ແຕ່ວ່າຖ້າສຳລັບແບບຄົນໃນເມືອງເຂົາມາເຫັນ ຫຼືວ່າເວລາເຂົາເຈົ້າມາຢາມນ້ອງອູນະ ຫຼາຍໆຄົນມັກຊິຍ້ອງຕະຫຼອດວ່າ ບ້ານນ້ອງອູນີ້ອາກາດດີ ແລ້ວກະບັນຍາກາດຕອນເຊົ້ານະດີສຸດໆເລີຍ. ແລະ ອັນທີ່ທຸກຄົນເຫັນຢູ່ທາງໜ້ານີ້ກໍຄືເປັນໂຮງໝໍເມືອງເນາະທຸກຄົນເນາະ. ອັນນີ້ກໍຄືຈະເປັນໂຮງໝໍເມືອງອັນລ້ອງຊານ ແຂວງໄຊສົມບູນເດີ້. ເຊິ່ງໂຮງໝໍເມືອງນີ້ກໍຈະຕິດກັບໂຮງຮຽນ ມສ ລ້ອງຊານເລີຍເນາະທຸກຄົນເນາະ. ພໍມາບິນພາບມຸມສູງແບບນີ້ແລ້ວ ກໍເຮັດໃຫ້ເຮົາຮູ້ວ່າ ປ້າ ບ້ານເຮົາເມືອງເຮົານີ້ ງາມປານນີ້ພີ້ເນາະ. ບ້ານຄອນວັດນີ້ກໍເປັນອີກໝູ່ບ້ານໜຶ່ງທີ່ໃຫຍ່ແຮງເນາະທຸກຄົນເນາະ, ເພາະວ່າຕັ້ງຢູ່ໃນຕົວເມືອງ ເມືອງລ້ອງຊານເລີຍ. ເວລາມີບຸນມີງານ ຫຼື ອີ່ຫຍັງກະຢ່າ ຢ່າງເຊັ່ນບຸນກິນຈຽງທີ່ເປັນງານບຸນໃຫຍ່ປະຈຳປີເນາະ, ເພິ່ນກະຊິຈັດຢູ່ບ້ານຄອນວັດເຮົານີ້ແຫຼະ. ອັນນີ້ອູກະເອົາພາບມຸມສູງຂອງເມືອງລ້ອງຊານ ແຂວງໄຊສົມບູນມາຝາກທຸກຄົນເດີ້. ເປັນຈັ່ງໃດກະຊ່ວຍຕຳໜິຕິຊົມອູແດ່ເດີ້. ຄັນຖ້າວ່າຜູ້ໃດຜ່ານມາເຫັນຄລິບນີ້ ຊາວເມືອງລ້ອງຊານຂອງພວກເຮົາ ກະເຊີນຊວນທຸກຄົນກົດໄລກົດແຊເປັນກຳລັງໃຈໃຫ້ອູແດ່ເດີ້ ເພື່ອຈະໄດ້ມີນັກທ່ອງທ່ຽວເຂົ້າມາທ່ຽວເມືອງເຮົາຫຼາຍໆເນາະ.